ເອົາ ສະບາຍດີບໍ່ລາວ? ສະບາຍດີ. ເອົາ ສະບາຍດີບໍ່ພອນ? ໂດຍ. ໂດຍ ກໍຄືມື້ນີ້ພີ່ນ້ອງເນາະ ບ່າວສັນຍາກໍມາຫາບ່າວຫຼ້າບ່າວພອນເນາະ ເພາະວ່າເຮົາກໍຊິຖາມທາງອ້າຍໆເພິ່ນເນາະ ຜູ້ທີ່ຊື້ດິນດອນຕອນຫຍ້າເນາະ ກໍຄືທາງອັນແມ່ຮັກເພິ່ນ ຫຼືວ່າຜູ້ໃຫຍ່ໃຈດີເນາະ ເວົ້າງ່າຍໆເນາະ ເພິ່ນໃຫ້ໄປໄວ້ອັນໃບຕາດິນນຳແມ່ນ້ອງອາເບີຍ ເພາະວ່າອັນໃບຕາດິນຢູ່ນຳບ່າວພອນເນາະ. ນີ້ພີ່ນ້ອງເນາະ ກໍຄືເຮົາກໍຢາກຖາມອ້າຍໆເພິ່ນວ່າເປັນຈັ່ງໃດ ວ່າໄປໄວ້ໄດ້ບໍ່ຫັ້ນນາ ແບບຊີ້. ກໍຍິນດີ ຖ້າວ່າອັນຜູ້ໃຫຍ່ໃຈດີຜູ້ທີ່ຊື້ດິນເພິ່ນຢາກໃຫ້ໄປໄວ້ນຳແມ່ນ້ອງອາເບີຍເນາະ. ໂດຍ. ອໍ. ໂດຍ ໂດຍ ໂດຍ. ກໍ ນັ້ນແຫຼະ ກໍເລີຍວ່າບ່າວສັນຍາມາໃນມື້ນີ້ກໍອັນຖ່າຍຄລິບໃຫ້ເປັນຫຼັກຖານຈະແຈ້ງ ພີ່ນ້ອງເອີຍ ກໍຄືບໍ່ໄດ້ໄວ້ນຳບ່າວຫຼ້າ ແລະກໍບໍ່ໄດ້ໄວ້ນຳບ່າວພອນ ໃບຕາດິນນີ້ເນາະ. ແມ່ນ. ກໍຄືຊິໄປໄວ້ນຳແມ່ເພິ່ນ. ແມ່ນ. ແມ່ນ ກໍຄືແມ່ເພິ່ນກໍຢູ່ທີ່ພຸ້ນແຫຼະ ໃກ້ເນາະ ທ່າແຂກ. ທ່າແຂກພຸ້ນແຫຼະ ບ່າວສັນຍາຊິເດີນທາງໄປກໍປະມານວ່າມື້ຮື ພີ່ນ້ອງເອີຍ ຊິເດີນທາງໄປໃຫ້ເນາະ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວ ພີ່ນ້ອງ. ຕອນນີ້ເນາະ ກໍຄືບ່າວສັນຍາຢາກມາແຈ້ງການເນາະ ເລື່ອງເຮັດອັນຄອກໄກ່ ພີ່ນ້ອງເນາະ. ບ່າວສັນຍາກໍຊິຍຸຕິກ່ອນ ພີ່ນ້ອງ ເພາະວ່າອັນມື້ອື່ນບ່າວສັນຍາຊິເດີນທາງໄປອັນເຊໂນ ພີ່ນ້ອງເນາະ ເພາະວ່າຊິໄປຫາບ້ານອ້າຍອາດເພິ່ນ ພີ່ນ້ອງ. ກໍຢາກໄປຢ້ຽມອ້າຍເພິ່ນແດ່ ເພາະວ່າທາງເຮົາກໍດົນແລ້ວບໍ່ໄດ້ໄປ ພີ່ນ້ອງ. ທາງ FC ກໍເມັ້ນມາວ່າ ບ່າວສັນຍາວ່າຄືບໍ່ໄປເຮືອນອ້າຍອາດແດ່ ເພິ່ນວ່າເນາະ. ເພາະວ່າອ້າຍອາດຫັ້ນ ຕອນນີ້ຫັ້ນເຮືອນເພິ່ນສຳເລັດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງ. ແຕ່ວ່າທາງບ່າວສັນຍາກໍຊິໄປແຈ້ງຂ່າວໃຫ້ FC ຮູ້ເນາະ ກໍຄືບ່າວສັນຍາຖ່າຍຄລິບຕອນນັ້ນ ພີ່ນ້ອງ ກໍໄປບອກ FC ນະຫັ້ນວ່າ ອັນ ບອກເພິ່ນແຈ້ງຂ່າວບອກວ່າບ່າວສັນຍາຫັ້ນຊິເຮັດອັນ ຊິຊ່ວຍເປັນສັງກະສີ ພີ່ນ້ອງເນາະ. ແຕ່ວ່າທີແລກວ່າຊິຊ່ວຍເປັນສັງກະສີ ແລ້ວກະເຫັນອ້າຍເພິ່ນອັນໄປມ້າງກະຕ໊ອບເນາະ ໄປມ້າງກະຕ໊ອບ ຫຼືວ່າໄປມ້າງເຮືອນກໍວ່າແມ່ນ ພີ່ນ້ອງ ຫຼັງບັກໃຫຍ່ເລີຍໄດ໋ ບ່າວສັນຍາເຫັນເນາະ ເຫັນໃນຄລິບເພິ່ນເນາະ ທັງອ້າຍຊຽງເພິ່ນ ແລ້ວກະຫຼາຍໆຊ່ອງຫັ້ນແຫຼະ ພີ່ນ້ອງເນາະ. ກະເຫັນເພິ່ນເຮັດ ແລ້ວກະເພິ່ນອອກຄລິບອີກຄລິບໜຶ່ງ ພີ່ນ້ອງ ເພິ່ນວ່າອັນຢາກຍຸຕິເນາະ ຍຸຕິໃນການເຮັດເຮືອນເນາະ. ກະຄືອັນທາງບ່າວສັນຍາກະຊິແຈ້ງບອກ FC ໃຫ້ FC ຮູ້ນຳ ພີ່ນ້ອງ ກະຄືທາງເຮົາກະຊິຊ່ວຍເຫຼືອຄືເກົ່າ ເປັນສັງກະສີໃນເມື່ອອັນທີ່ອ້າຍເພິ່ນປຸກເຮືອນວ່າຊັ້ນ ພີ່ນ້ອງເອີຍ. ເພາະວ່າອັນທາງອັນຜູ້ໃຫຍ່ໃຈດີຂອງບ່າວສັນຍາກະເພິ່ນຍັງພ້ອມຊ່ວຍເຫຼືອຄືເກົ່າເນາະ ເພິ່ນວ່າຊິຊ່ວຍເຫຼືອຄືເກົ່າ. ບ່າວສັນຍາເພິ່ນຢາກເຮັດອັນຍາມໃດກໍໄດ້ ແຕ່ວ່າຊິຊ່ວຍຄືເກົ່າ. ແຕ່ວ່າອັນທາງອັນນີ້ຫັ້ນ ທາງເຮືອນເພິ່ນໂຕນີ້ຫັ້ນ ເຮົາບໍ່ໄດ້ຊ່ອຍ ເພາະວ່າອັນເພິ່ນເອົາສັງກະສີເກົ່າ ພີ່ນ້ອງ ເພິ່ນເອົາສັງກະສີໂລຊິງ ກໍຖືວ່າດີໄດ໋. ຄັນເຮົາໄປຊື້ສັງກະສີມັນກໍຈະອ່ອນໄປຊີ້ເນາະ ແຕ່ບ່າວສັນຍາວ່າເຮືອນໃໝ່ເພິ່ນ ເຮົາຈະຊ່ວຍເປັນສັງກະສີ ຊິໃຫຍ່ຫຼືນ້ອຍກໍແລ້ວແຕ່ ພີ່ນ້ອງເນາະ. ແຕ່ວ່າຕອນນີ້ເຮົາຕ້ອງຍຸຕິຄອກໄກ່ກ່ອນ ພີ່ນ້ອງເນາະ. ເຮົາກໍຊິເດີນທາງຫາບ້ານອ້າຍອາດເພິ່ນ ແລະ ມື້ອື່ນບ່າວສັນຍາກໍຈະບໍ່ໄດ້ມາ ພີ່ນ້ອງເນາະ. ກະທາງເຮົາກະຊິໄດ້ເດີນທາງໄປອັນທ່າແຂກ ພີ່ນ້ອງເອີຍ. ກໍຄືບ່າວສັນຍາກະຊິເຮັດຕາມຄຳສັນຍາ ແລ້ວກະຊິບອກ FC ເນາະ ກະຄືທາງເຮົາກະບໍ່ຢາກໃຫ້ຜິດຫວັງຫຼາຍໆບ່ອນເນາະ ພີ່ນ້ອງເນາະ. ກະຄືເຮົາສັນຍາແລ້ວເຮົາກະຈະເຮັດເນາະ ຈະເຮັດໃຫ້ມັນຖືກຕ້ອງ. ກະຄືອັນມື້ຮືກະເຮົາຈະເດີນທາງໄປທ່າແຂກ ພີ່ນ້ອງເນາະ. ກະຄືເຮົາຊິເອົາໃບຕາດິນນ້ອງອາເບີຍໄປໃຫ້ແມ່ເພິ່ນ ແລ້ວກະໄປເອົາອັນ ຫຍັງແຫຼະ ໄປເອົາສຳມະໂນນ້ອງ ພີ່ນ້ອງ ຊິມາເຮັດອັນບັດປະຊາຊົນໃຫ້ເພິ່ນ ພີ່ນ້ອງ. ໂອ້ ພະລັງເລີ່ມແຮງແລ້ວ ພີ່ນ້ອງເອີຍ. ເອົາ ກ່ອນອື່ນເຮົາຊິໄປອັນເອົາໃບຕາດິນນຳເຂົາບໍ່ຫຼ້າກ່ອນ ພີ່ນ້ອງເນາະ ເພາະວ່າເພິ່ນຊິມອບໃຫ້ບ່າວສັນຍາໄປໃຫ້ແມ່ເພິ່ນເນາະ. ກະທາງ FC ອັນ ຫຼືວ່າຜູ້ໃຫຍ່ໃຈດີບອກມາເນາະ ພີ່ນ້ອງ. ເອົາ ໂອເຄ ໄປຕິດຕາມນຳກັນເລີຍ ພີ່ນ້ອງ. ເອົາ ສະບາຍດີບໍ່ລາວ? ສະບາຍດີ. ເອົາ ສະບາຍດີບໍ່ພອນ? ໂດຍ. ໂດຍ. ກະຄືມື້ນີ້ ພີ່ນ້ອງເນາະ ບ່າວສັນຍາກະມາຫາບ່າວຫຼ້າບ່າວພອນເນາະ ເພາະວ່າເຮົາກະຊິຖາມທາງອ້າຍໆເພິ່ນເນາະ ຜູ້ທີ່ຊື້ດິນດອນຕອນຫຍ້າເນາະ ກະຄືທາງອັນແມ່ຮັກເພິ່ນ ຫຼືວ່າຜູ້ໃຫຍ່ໃຈດີເນາະ ເວົ້າງ່າຍໆເນາະ ເພິ່ນໃຫ້ໄປໄວ້ອັນໃບຕາດິນນຳແມ່ນ້ອງອາເບີຍ ເພ ພາະວ່າອັນໃບຕາດິນຢູ່ນຳບ່າວພອນເນາະ. ນີ້ ແມ່ນ ພີ່ນ້ອງເນາະ ກໍຄືເຮົາກໍຢາກຖາມອ້າຍເພິ່ນວ່າເປັນຈັ່ງໃດ ວ່າໄປໄວ້ໄດ້ບໍ່ຫັ້ນນະ ແບບຊີ້. ກໍຍິນດີ ຖ້າວ່າອັນຜູ້ໃຫຍ່ໃຈດີຜູ້ທີ່ຊື້ດິນເພິ່ນ ເພິ່ນຢາກໃຫ້ໄປໄວ້ນຳແມ່ນ້ອງອາເບີຍເນາະ. ໂດຍ. ອໍ. ໂດຍ ໂດຍ ໂດຍ. ກໍນັ້ນແຫຼະ ກໍເລີຍວ່າບ່າວສັນຍາມາໃນມື້ນີ້ກໍອັນຖ່າຍຄລິບໃຫ້ເປັນຫຼັກຖານຈະແຈ້ງ ພີ່ນ້ອງເອີຍ ກໍຄືບໍ່ໄດ້ໄວ້ນຳບ່າວຫຼ້າ ແລະກໍບໍ່ໄດ້ໄວ້ນຳບ່າວພອນ ໃບຕາດິນນີ້ເນາະ. ແມ່ນ. ກໍຄືຊິໄປໄວ້ນຳແມ່ເພິ່ນ. ແມ່ນ. ແມ່ນ ກໍຄືແມ່ເພິ່ນກໍຢູ່ທີ່ພຸ້ນແຫຼະ ໃກ້ເນາະ ທ່າແຂກ ທ່າແຂກພຸ້ນແຫຼະ. ບ່າວສັນຍາຊິເດີນທາງໄປກໍປະມານວ່າມື້ຮື ພີ່ນ້ອງເອີຍ ຊິເດີນທາງໄປໃຫ້ເນາະ. ແຕ່ວ່າເຮົາກໍຢາກມາອັນແຈ້ງຂ່າວບອກ FC ກໍຄືທາງບ່າວຫຼ້າບ່າວພອນນີ້ບໍ່ໄດ້ເກັບໃບຕາດິນໄວ້ເດີພີ່ນ້ອງເດີ. ໂດຍ ໂດຍ. ມີແຕ່ເຮົາຊິໄປໃຫ້ທາງແມ່ເພິ່ນນັ້ນແຫຼະ. ກໍຄືຕອນແລກນະບ່າວພອນເກັບໄວ້ໃຫ້ເນາະພີ່ນ້ອງເນາະ. ໂດຍ. ແຕ່ທາງທີ່ນີ້ເລີຍກໍຊິມອບໃຫ້ບ່າວສັນຍາເລີຍເນາະ. ໂດຍ. ເພື່ອເພິ່ນຈະເອົາໄປໃຫ້ແມ່ນ້ອງອາເບີຍ. ກໍຄືອັນບ່າວພອນບ່າວຫຼ້າຢາກປະກອບສ່ວນຄວາມຄິດຄວາມເຫັນແບບໃດ ອັນຄືໃນໃບຕາດິນໃບນີ້ເນາະ ກໍຄືອັນບ່າວສັນຍາກໍຢາກບອກວ່າ ເຮົາກໍໄປໄວ້ນຳນ້ອງເພິ່ນ ເພາະວ່າມັນຕົກເຮຍເສຍຫາຍແລ້ວມັນຍາກເນາະ. ແມ່ນ. ແມ່ນບໍ່? ແມ່ນ ສອງມາແລ້ວໃບຕາດິນໂຕນີ້ກໍຄືອັນເຮົາມອບໃຫ້ແລ້ວ ຢ່າວ່າອັນກັນກ່ອນແກ່ ມັນແຍ່ແລ້ວແກ່ບໍ່ທັນ ແມ່ນບໍ່ພີ່ນ້ອງ? ກໍຄືວ່າຊິໄປຂອກໄປຂາຍກໍບໍ່ໄດ້ເນາະ ຕ້ອງໄດ້ເກັບໄວ້ໃຫ້ນ້ອງເພິ່ນ ແມ່ນບໍ່ບ່າວຫຼ້າ? ແມ່ນບໍ່ບ່າວພອນ? ແມ່ນ. ເນາະ. ແມ່ນ ກໍຄືອັນເຮົາກໍຢາກໄປໄວ້ນຳແມ່ເພິ່ນຫັ້ນແຫຼະພີ່ນ້ອງ ບ່ອນຄວາມປອດໄພ ຄິດວ່າ ເພາະວ່າແມ່ກັບລູກກໍໜ້າຈະບໍ່ເປັນຫຍັງດອກເນາະ. ແມ່ນ ກໍຄືທາງແມ່ເພິ່ນໂທມາວ່າອັນໃຫ້ໄປໄວ້ຢູ່ພຸ້ນ ພີ່ນ້ອງເອີຍ ບ່າວສັນຍາກໍຊິໄປໄວ້ຄືວ່າຫັ້ນແຫຼະ. ໄປໄດ້ບ່າວຫຼ້າ ຄວາມຄິດຄວາມເຫັນອອກມາ. ກໍແລ້ວແຕ່ເນາະ. ແລ້ວແຕ່ເນາະ. ກໍຖືວ່າໃນການຂາຍນີ້ມັນຈະບໍ່ມີ ເພາະວ່າມັນກໍມີຫຼາຍໆຄົນທີ່ປະກອບສ່ວນເນາະ. ໂອ້ ແມ່ນ ໂດຍ ໂດຍ ໂດຍ. ເພາະວ່າຫຼາຍໆຢ່າງເນາະ ບາງເທື່ອກໍດິນອັນ ມັນກໍ ມັນມີຫຼາຍແມ່ນທີ່ວ່າມັນບໍ່ພໍ ກໍເພີ່ມໃສ່ນະ. ໂອ້ ໂດຍ ໂດຍ ໂດຍ. ເນາະ ກໍມີຫຼາຍທ່ານ ເພາະວ່າ ແມ່ນ ມັນບໍ່ໄດ້ມີແຕ່ທ່ານດຽວນະ. ໂດຍ. ເນາະ ເຂົ້າຂອງຄືເຮືອນຊານກະຕ໊ອບນີ້ເນາະ. ໂດຍ. ມັນຊິເອົາມາຂາຍກໍບໍ່ໄດ້ເນາະ. ແມ່ນ ກໍຕ້ອງມາ ອັນນີ້ກັນກ່ອນແກ່ ເວົ້າຊື່ໆເນາະ ບ່າວຫຼ້າ. ແມ່ນ ມັນບໍ່ເກີດຂຶ້ນດອກ ຄິດວ່າ ແຕ່ເຮົາເວົ້າຊື່ໆ ເນາະ. ຖ້າ ໂດຍ ອັນ ຖ້າລາວຊິຂາຍບໍ່ ຫຼືອີ່ຫຍັງກະ ອັນອະນາຄົດໄປກະຕ້ອງຖາມກ່ອນແຫຼະເນາະ ຫຼືວ່າແນວໃດເນາະ. ໂດຍ ໂດຍ. ແມ່ນໆໆ ເພາະວ່າມັນກະ ການຊ່ວຍເຫຼືອມັນກະຫຼາຍໆທ່ານເນາະ ບໍ່ໄດ້ມີແຕ່ທ່ານດຽວ. ໂດຍ ນະ ແມ່ນບໍ່ແລະ? ເພາະວ່າຜູ້ໃຫຍ່ຫຼາຍທ່ານເພິ່ນກະອັນຊ່ວຍມາ ມັນກະຊິມີເກີດວ່າ ຖ້າເກີດເຮົາໄປຂາຍແລ້ວ ອັນຜູ້ໃຫຍ່ບາງຄົນເພິ່ນທີ່ວ່າຊ່ວຍມາ ເພິ່ນກະອາດຊິເສຍໃຈເນາະ ເພິ່ນຢາກຊ່ວຍໃຫ້ຢູ່ ແມ່ນ ບໍ່ໄດ້ຊ່ວຍໃຫ້ເອົາມາຂາຍ. ໂດຍ. ເນາະ. ແຕ່ວ່າຄືວ່າຫັ້ນແຫຼະພີ່ນ້ອງເນາະ ກໍຄື ແມ່ນ ອັນໃບຕາດິນນີ້ເຮົາໄປໄວ້ຊື່ໆ ເຮົາເວົ້າຊື່ໆວ່າເລື່ອງຂອງເລື່ອງຂາຍ ແບບວ່າເນາະ ແຕ່ວ່າ ແມ່ນໆ ຄືຊິບໍ່ມີຫຍັງເກີດຂຶ້ນດອກເນາະ ບ່າວພອນເນາະ. ແມ່ນໆ. ຄືຊິອັນ ອັນນີ້ກະບ່າວສັນຍາຖ່າຍຄລິບນີ້ກະຢາກໃຫ້ເປັນຫຼັກຖານ ຢາກໃຫ້ອັນ FC ທັງໂລກເຫັນວ່າເຮົາ ບ່າວສັນຍາ ບ່າວຫຼ້າ ແລະກະທີມງານເນາະ ຫຼາຍຄົນກະບໍ່ໄດ້ເກັບອັນໃບຕາດິນນ້ອງ ກະຄືຊິໄປໃຫ້ນຳແມ່ນ້ອງຫັ້ນພີ່ນ້ອງເອີຍ. ກະຄືເຮົາກະຖາມນ້ອງອາເບີຍເພິ່ນແລ້ວ ເພິ່ນວ່າໄປໄວ້ນຳແມ່ກະແຮ່ງດີແຫຼະເພິ່ນວ່າ. ກະໂອເຄ ຂໍແຕ່ລາວເກັບໄວ້ໃຫ້ດີ ດິນນີ້ຕ້ອງໄປຖ່າຍໄວ້ອີກ ບໍ່ ຖ້າມັນເສຍບໍ່ ມັນຫຍັງກະໄດ້ ໃບໜຶ່ງ ຫຼືວ່າໃຫ້ໃຜກະໄດ້ໃບໜຶ່ງ ບໍ່ ຫຼືແນວໃດ ເພື່ອໃບໜຶ່ງມັນເສຍ ຫຼືວ່າໃຫ້ລາວຖ່າຍເກັບໄວ້ ເພາະວ່າ ໂອ້ ໂຕນີ້ມັນຖ້າເສຍປຶບ ຢູ່ນຳເຂົາຫາ ກະຈັກຊິວ່າຈັ່ງໃດແຫຼະເນາະ ຖ້າໃບຕາດິນເສຍເນາະ. ເຮົາກໍຕ້ອງຖ່າຍໄວ້ໃນໂທລະສັບແມ່ນບໍ່? ກໍໄດ້. ເພື່ອໄປກັອບປີ້ເນາະ. ແຕ່ວ່າໃບຂອງແທ້ນີ້ເອົາໄວ້ຢູ່ພຸ້ນ ເພາະວ່າເພື່ອ ບໍ່ແມ່ນວ່າຢາກເຮັດຫຍັງດອກ ອັນນີ້ເພື່ອກັນມັນເສຍແມ່ນບໍ່ ບ່າວຫຼ້າ? ກັນມັນເສຍ ປວກກິນ. ໂອ້ ໂດຍໆ. ຢ້ານປວກກິນ. ໂດຍໆ. ແມ່ນໆໆ. ແມ່ນພີ່ນ້ອງເອີຍ ກໍຄື ອັນນີ້ກໍຄືໃບຊື້ຂາຍເລີຍແຫຼະເນາະ. ໃບຊື້ຂາຍບໍ່ນີ້? ແມ່ນແຫຼະ ກໍຈະເອີ້ນວ່າໃບຊື້ຂາຍ ມີລາຍເຊັນເບິດ. ຖ້າເກີດວ່າຊິຂາຍກໍຕ້ອງມີລາຍເຊັນຊຸມເຮົານຳຫັ້ນນະ. ແນວນັ້ນນະ. ນີ້ມັນມີລາຍເຊັນນຳ ຫຼາຍຄົນຫຼາຍເຈົ້າຢູ່. ໂອ້ ຫຼາຍເຈົ້າເນາະ. ໃບຊື້ຂາຍໂຕນີ້ ຄ່າການຂາຍນະ ຖ້າຊິຂາຍກໍມາຂາຍໂດດດຽວກໍບໍ່ໄດ້ເນາະ. ບໍ່ໄດ້ເນາະ. ແມ່ນ ພີ່ນ້ອງເອີຍ ມີທັງບ່າວພອນ ບ່າວຫຼ້າ ບ່າວຫຼ້າ ບ່າວພອນ ບ່າວຫຼ້າເນາະ. ແມ່ນ ແຕ່ວ່າບ່າວສັນຍາກັບບ່າວນ້ອຍນີ້ບໍ່ມີເລີຍເນາະ. ບໍ່ເປັນຫຍັງ. ແມ່ນ ພີ່ນ້ອງ ປະມານນັ້ນແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງ. ຄືອັນນີ້ກະ ອັນບາງຄົນກະອາດຊິເຂົ້າໃຈຜິດວ່າຢ້ານເຮົາໄປເອົາຈັ່ງຊັ້ນຈັ່ງຊີ້ນະ ເຮົາບໍ່ມີອັນນັ້ນເນາະ. ບໍ່ ບໍ່ ເຮົາຊ່ອຍໄປແລ້ວ. ໂດຍ ໂດຍ ອັນນີ້ບໍ່ແມ່ນ ອັນນີ້ກໍຄືເພິ່ນຢາກເອົາໄວ້ແບບວ່າຄວາມປອດໄພ. ຄວາມປອດໄພ ເພາະວ່ານ້ອງກະບໍ່ມີຜູ້ບອກຜູ້ສອນເລີຍ ລ່ອນກະວ່າແມ່ນເນາະ. ເພິ່ນກະແບບວ່າຄ່ອຍບອກຄ່ອຍສອນໄປ ແຕ່ວ່າເພິ່ນກະຍັງເປັນເດັກນ້ອຍຫັ້ນນະ ຢ້ານເພິ່ນເຮັດຕົກເຫຍເສຍຫາຍແມ່ນບໍ່ ບ່າວພອນ? ກະເລີຍວ່າອັນໄປປະນຳແມ່ເພິ່ນຫັ້ນແຫຼະພີ່ນ້ອງເອີຍ. ກະຄືຜູ້ໃຫຍ່ບອກມາເນາະ ບ່າວສັນຍາກະຄືວ່າຫັ້ນແຫຼະ ສັນຍາເປັນສັນຍາ ເຮົາກໍຈະໄປໄຫວ້ຄືເພິ່ນວ່າ ກະເອົາທີ່ສະບາຍໃຈເນາະ. ໂດຍ ພວກເຮົາກະເຮັດເຕັມທີ່ນະ ແມ່ນ ເພາະວ່າກະໃຫ້ຄວາມສະດວກສະບາຍເຕັມທີ່ເນາະ ເພາະວ່າ ຊຸມເຮົາກະຊ່ອຍຄົນ ກະຍົກຕົວຢ່າງຄືຊ່ອຍລຸງໂຈ້ຍເນາະ ກະບອກລາວ ໂດຍ ລາຍລະອຽດວ່າ ໂດຍ ດິນນີ້ມັນກະມີຫຼາຍເຈົ້າ ຖ້າເຈົ້າຊິຂາຍກະບໍ່ໄດ້ ເພາະວ່າມັນກຳມະສິດຂອງເຈົ້າ ເພາະວ່າມີ ຖ້າຊິຂາຍກະຕ້ອງມີລາຍຊື່ຈັກຄົນເຊັນຫັ້ນນະ ປະມານນີ້ນະ. ໂດຍ ໂດຍ ເພາະວ່າມັນ ເຮົາຊື້ໃຫ້ຢູ່ເນາະ ບໍ່ໄດ້ຊື້ໃຫ້ໄປຂາຍຕໍ່. ແມ່ນ ແມ່ນບໍ່ເນາະ? ໂດຍ ອ່ະ ໂອເຄ ກະຖືວ່າຕາມນັ້ນເລີຍ. ແມ່ນ ອັນນີ້ເວົ້າບໍ່ແມ່ນວ່າເວົ້າໃສ່ຮ້າຍໃສ່ກັນເນາະ ບໍ່ລະ ຄືກັນກ່ອນແກ່ ເວົ້າໄປຊື່ໆ ເພື່ອວ່າຂາຍເມື່ອໜ້າເມື່ອໃນເນາະ. ແມ່ນ ແມ່ນບໍ່ ແມ່ນ ບໍ່ພອນ ກະຄືບໍ່ໃຫ້ຂາຍເນາະ ເພາະວ່າເພິ່ນຊ່ວຍ ເພິ່ນກະຢາກໃຫ້ເຮົາໄດ້ເຮົາມີຫັ້ນແຫຼະ ເຮົາກະ ໂດຍ ຕ້ອງ ຄືທາງນ້ອງເພິ່ນກະບອກສອນເພິ່ນຄູ່ມື້ ພີ່ນ້ອງເອີຍ ກະວ່າແມ່ນ ເພິ່ນເຮັດໃຫ້ແລ້ວກະເກັບກຳເອົາຫັ້ນແຫຼະນ້ອງເອີຍ ເພື່ອຊິໄດ້ ກະວ່າແມ່ນຫັ້ນນະ. ເອົາ ພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍເນາະ ເຮົາກະມີແຕ່ຊິແຈ້ງຂ່າວດີແບບນີ້ຫັ້ນແຫຼະພີ່ນ້ອງເນາະ ກະຄືຊິໄປໃຫ້ແມ່ເພິ່ນໃບຕາດິນເນາະ ກະຄືມື້ຮືບ່າວສັນຍາຊິເດີນທາງໄປທ່າແຂກພີ່ນ້ອງເນາະ. ໂອ້ ແລ້ວກະຊິຖ່າຍຄລິບໃຫ້ FC ເບິ່ງອີກວ່າ ໂດຍ ໂດຍ ໃບຕາດິນນີ້ຮອດບໍ່ ບາງທີຄິດວ່າ FC ວ່າຮອດເຮືອນບ່າວສັນຍາ ບ່າວສັນຍາໄປປອມແປງມາຂາຍຕໍ່ນີ້ ຊິບໍ່ດີບໍ່ ວ່າຫັ້ນນະ ກະເລີຍວ່າ ເອົາ ຄືວ່າໃຫ້ເປັນຫຼັກຖານຫັ້ນນະ ກະດີຄືກັນເນາະ. ໂດຍ ເຮົາກະຊິບໍ່ໄດ້ກັງວົນໃຈເນາະ. ໂດຍ ບາງເທື່ອຢູ່ໃບຕາດິນເຮົາຖືໄວ້ ກະອາດຊິມີບາງຄົນແບບວ່າກັງວົນໃຈເລື່ອງຢ້ານເຮົາເອົາໄປຂາຍຈັ່ງຊັ້ນຈັ່ງຊີ້ ຄືຊຸມເຮົາເຮັດບໍລິສຸດໃຈເນາະ. ຖ້າ ໂດຍ ຄົນທີ່ຄິດແບບນັ້ນກະຄືວ່າແລ້ວແຕ່ເນາະ ເຮົາກະທຳດີທີ່ສຸດແລ້ວເນາະ. ອັນນີ້ມັນກະມີບວກມີລົບແດ່ໜ້ອຍໜຶ່ງຫັ້ນນະ ແຕ່ກະບໍ່ໄດ້ວ່າຫຍັງ ຈັ່ງໃດກະຂໍໂທດຂໍອະໄພບ່າວສັນຍາ ເວົ້າຜິດພາດປະການໃດກະ ພີ່ນ້ອງເອີຍ. ໂດຍ ເອົາ ພີ່ນ້ອງເອີຍ ຕັດພາບມາກະຢູ່ທີ່ນ້ອງອາເບີຍເນາະ. ເອົາ ສະບາຍດີນ້ອງອາເບີຍ. ສະບາຍດີ. ໂດຍ ອັນຄືໃບຕາດິນນີ້ເຮົາຊິໄປໄວ້ນຳແມ່ເຈົ້າເດີນ້ອງເດີ. ໂດຍ ກະຄືທາງອີ່ແມ່ເພິ່ນບອກມາ ຫຼືວ່າຜູ້ໃຫຍ່ໃຈດີເນາະ ເພິ່ນກະບອກວ່າໃຫ້ໄວ້ນຳແມ່ ເພາະວ່າໄວ້ນຳເຈົ້າກະເຈົ້າໄປພຸ້ນໄປພີ້ ບາງທີກະໜິບຫັ້ນໜິບນີ້ເສຍໄປນຳຫັ້ນນະ. ໂດຍ ເປັນໃດ ໃຫ້ໄວ້ບໍ່ຫຼືບໍ່? ກະດີແຫຼະ. ດີເນາະ ເພາະວ່າອີ່ແມ່ກະເປັນແມ່ຂອງເຮົາຢູ່ແລ້ວເນາະ. ໂດຍ ໂອ້ ພີ່ນ້ອງເອີຍ ແມ່ນແຫຼະ ກະຄືຊິໄປໄວ້ນຳແມ່ເພິ່ນ. ທີແລກ ເຈົ້າຮູ້ທາງໄປຢູ່ບໍ່? ອັນໃດເກາະ? ເຈົ້າຮູ້ທາງໄປຢູ່? ອັນນີ້ຫາ ໂອ້ ທາງໄປທ່າແຂກນີ້. ໂດຍ ບ່າວສັນຍາບໍ່ບອກກະໄດ້ ເຮົາກະຊິໂທປະສານກັນກັບເພິ່ນຫັ້ນແຫຼະ. ເຈົ້າມີເບີລາວ? ບໍ່ມີ ກະຊິເອົານຳນ້ອງນີ້ແຫຼະ. ບໍ່ມີເຮົາກະ ບໍ່ມີ ໂອເຄ ບໍ່ເປັນຫຍັງ ເພາະວ່າເຮົາມີຢູ່ເບີ. ກະຄືນ້ອງນີ້ ບ່າວສັນຍາໄປກະບໍ່ໄດ້ເອົານ້ອງອາເບີຍໄປນຳພີ່ນ້ອງ. ໂດຍ ອັນເຂົາເຈົ້າວ່າຄືບໍ່ພານ້ອງໄປທ່ຽວແດ່ ເປີດຫູເປີດຕາ ກະບໍ່ຢາກໃຫ້ໄປ ເພາະວ່າອັນ ມັນໄກ ທີມງານຢູທູບເບີຫຼາຍໆຊ່ອງຢາກມາຖ່າຍຫັ້ນນະ ຈັກໜ້ອຍພັດວ່າບ່າວສັນຍາພາໄປພຸ້ນໄປພີ້ຫັ້ນນະ ກະຢູ່ຖ່າຍນຳເພິ່ນ ກະຢູ່ຖ່າຍນຳເພິ່ນພີ່ນ້ອງເອີຍ ເພາະວ່າອັນ ເຮົາກະຢາກໃຫ້ນ້ອງເພິ່ນໄດ້ເພິ່ນມີ ກະຄືນີ້ ຊອກເສົານີ້ເພິ່ນຊື້ໄວ້ ເຈົ້າກະເກັບກຳເດີນ້ອງເດີ. ເພິ່ນບອກເພິ່ນສອນ ເພິ່ນໃຫ້ເຮັດຫຍັງ ພໍເຈົ້າເຮັດຫຍັງກະເຮັດນີ້ ແຖວນີ້ນີ້ ບົວລະບັດນີ້ ບໍ່ແມ່ນວ່າຊຸມອ້າຍອັນບອກນີ້ ບໍ່ແມ່ນວ່າຊຸມອ້າຍຊິມາເອົາໄດ໋ ຊຸມອ້າຍຢາກໃຫ້ນ້ອງໄດ້ ຢາກໃຫ້ນ້ອງເປັນຄົນຮູ້ຜູ້ດີ ກະຄືບ່າວສັນຍາກະຊື້ນຸ່ນຊື້ນີ້ມາໃຫ້ ກະຢາກໃຫ້ນ້ອງອາເບີຍເພິ່ນເປັນຄົນດີພີ່ນ້ອງເອີຍ. ກະຄືຫວ່າງໃດນີ້ກະຊື້ເກີບມາໃຫ້ເພິ່ນ ກະຍັງເຊື່ອນີ້ແຫຼະ ເພິ່ນວ່າລາຄາແສນປາຍເນາະ ຖ້າມີເງິນມີຄຳພຸ້ນແຫຼະ ເຮົາຈັ່ງຊິຊື້ໃຫ້ນ້ອງເພິ່ນອີກເທື່ອໜຶ່ງ. ແຕ່ວ່າຕໍ່ໄປຫັ້ນໃຫ້ຢູ່ໃນເຮືອນໃນຊານເດີ ບໍ່ໃຫ້ໄປພຸ້ນໄປພີ້. ແຕ່ວ່າເວລາເພິ່ນມາເພິ່ນເຮັດອີ່ສັງກະຢູ່ນຳເພິ່ນເດີນ້ອງເດີ. ນີ້ພີ່ນ້ອງເນາະ ອັນນີ້ຄືທີ່ດິນຂອງນ້ອງອາເບີຍເພິ່ນເນາະ. ອັນຈັກແມັດນ້ອງອາເບີຍ ຈັກແມັດຄູນຈັກແມັດ ເບົາຫຼ້າ ເບົາຫຼ້າ 15 ຄູນ 16. ແມ່ນພີ່ນ້ອງ 15 ຄູນ 16 ເນາະ ກະຄືທີ່ດິນຂອງນ້ອງເພິ່ນນີ້ ກະຄືດິນຕອນນີ້ກະມັນຢູ່ໃນໃບດຽວນີ້ແຫຼະພີ່ນ້ອງເນາະ ໃນໃບດຽວນຳບ່າວສັນຍານີ້ແຫຼະເນາະ. ກະຄືທາງເຮົາກະຊິເອົາເມືອບ້ານ ແລ້ວກະມື້ຮືຊິເດີນທາງໄປໃຫ້ແມ່ເພິ່ນພີ່ນ້ອງເອີຍ. ກະຄືທີ່ດິນກະຕໍ່ກັນກັບອ້າຍແກ້ວເລີຍ ຕໍ່ກັນກັບອ້າຍແກ້ວເລີຍພີ່ນ້ອງເອີຍ ນີ້ເນາະ. ອັນນີ້ກະຈະເປັນຕາໜ່າງນ້ອງອາເບີຍເພິ່ນວ່າຊິກູ້ ມື້ໃດກະບໍ່ໄດ້ກູ້ພີ່ນ້ອງເນາະ ເພາະວ່າຝົນຟ້າອາກາດເນາະ ມັນບໍ່ເປັນໃຈ ມັນຕົກມາຕະຫຼອດເນາະ. ອີກຢ່າງກະວຽກນັ້ນວຽກນີ້ ວຽກນີ້ວຽກນັ້ນ ລະຈະອັນບໍ່ໄດ້ເຮັດພີ່ນ້ອງເນາະ. ອັນນີ້ກະຄືດິນດອນຕອນຫຍ້າຂອງນ້ອງເພິ່ນ ກະເປັນໝາດົງໝາດານພີ່ນ້ອງເອີຍ ອັນນັ້ນອັນນີ້ເນາະ. ໂອ້ ໄກ່ອ້າຍແກ້ວຢູ່ພີ້ເນາະ ອ້າຍແກ້ວເນາະ. ອັນນີ້ ໂດຍ ອັນນີ້ກະຈະເປັນອັນຫ້ອງ ຫ້ອງນ້ຳຂອງນ້ອງອາເບີຍ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າເພິ່ນຊິຕັ້ງໝ່ອງໃດ ໄດ້ຍິນຂ່າວແວ່ວໆມາວ່າຕັ້ງທາງນັ້ນເນາະ ແຕ່ວ່າບ່າວສັນຍາກະໃຫ້ເບິ່ງຊື່ໆເນາະພີ່ນ້ອງ. ນີ້ດິນກະປະມານນີ້ແຫຼະພີ່ນ້ອງເນາະ ດິນຂອງນ້ອງ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເພາະວ່າບ່າວສັນຍາກໍຊິໄດ້ເດີນທາງກັບ ມືດຟ້າຄະນາຝົນກໍເລີ່ມມາພີ່ນ້ອງເອີຍ. ຄັນເຮົາກັບຄ່ຳຫຼາຍເນາະ ຈາກໝູ່ບ້ານຂອງນ້ອງອາເບີຍໄປຫາບ້ານບ່າວສັນຍາພີ່ນ້ອງ ກໍ 48 ຫຼັກເນາະ ເບິ່ງໃນ Google Map ພີ່ນ້ອງເນາະ ກໍຄື 48 ຫຼັກຈາກນີ້ໄປ. ແຕ່ວ່າບ່າວສັນຍາຈະບໍ່ໄດ້ເມືອຕາມທາງແດງພີ່ນ້ອງ ຈະໄດ້ລັດປ່າລັດດົງເນາະ. ຄັນວ່າພາມຽບມານີ້ ໂອ້ຍ ເປັນຕາຢ້ານພີ່ນ້ອງເນາະ ເພາະວ່າເຮົາລັດປ່າໄປ ຈະໄດ້ໄປແຕ່ຕາມປ່າຕະຫຼອດ ເພື່ອຊິຮອດໝູ່ບ້ານຄົນ ກໍຖືວ່າໄກເຕີບພີ່ນ້ອງເອີຍ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຄືມາແຈ້ງຂ່າວເລື່ອງໃບຕາດິນເນາະ ກໍຄືເຮົາຊິໄປຮອດຈອດໃຫ້ເຖິງມືແມ່ເພິ່ນພີ່ນ້ອງເອີຍ. ໄປຮອດພຸ້ນບ່າວສັນຍາກໍຊິຖ່າຍໃຫ້ເບິ່ງອີກ ເພາະວ່າໃບຕາດິນນີ້ບ່າວສັນຍາແຈ້ງການໃນນີ້ເລີຍພີ່ນ້ອງ ເຮົາຊິໄປສົ່ງໃຫ້ແມ່ເພິ່ນມື້ຮື ມື້ອື່ນນີ້. ສຳລັບມື້ອື່ນເຮົາກໍຊິໄປຫາອ້າຍອາດເພິ່ນພີ່ນ້ອງ. ເອົາ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເພື່ອບໍ່ເປັນການຊັກຊ້າເສຍເວລາເນາະ ບ່າວສັນຍາກໍຊິໄດ້ກັບບ້ານກັບຊ່ອງກ່ອນພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.